ເຊິ່ງຜູ້ຫຼິ້ນແປດຄົນຕົວຈິງກໍມີຢູ່ນັກຮັບ ຫຼືວ່າໂກກີເປີແມ່ນເປັບຊີເນາະ, ສ່ວນເຊັນເຕີກໍແມ່ນນາຍ ກ້ວຍ ແລ້ວກໍອາຊີເນາະ, ຕອງກາງແມ່ນພີດ, ປີກຂວາແມ່ນທັນວາເນາະ, ປີກຊ້າຍແມ່ນຟີ ສ່ວນກອງໜ້ານັ້ນແມ່ນລັກກີ້ນັ້ນເອງເນາະ. ກຳມະການເປົ່ານກຫວີດແລ້ວ ເປັນບານເຄຍຂອງທາງສະປາຈິນນັ້ນເອງເນາະ. ໂອ້ ຖືວ່າຂ້າພະເຈົ້າເບິ່ງນີ້ແມ່ນການສົ່ງບານຂອງເຂົາເຈົ້າແໜ້ນເນາະ. ບານຢູ່ທີ່ຟີ ຟີໃຫ້ມາທີ່ພີດລູກນີ້ ໂອ້ ແຕ່ວ່າຍັງບໍ່ທັນເນາະ. ບານພີດເກັບບານໄດ້ ໃຫ້ມາທີ່ນາຍ ນາຍຂ້າມຟາກໄປລູກນີ້ທັນບໍ່? ຍັງບໍ່ຮອດໝູ່ເນາະ. ບານນາຍຍັງຕັດບານໄດ້ລູກນີ້ ຈີ້ໄປໃຫ້ລັກກີ້ບໍ່? ນາຍໃຫ້ໄປທີ່ຟີ ຍັງທັນຢູ່ ຜ່ານໄປໃຫ້ ໂອ້ ຖືວ່າຍັງຖືກສະກັດອອກມາຢູ່ເນາະ. ບານທີ່ອາຊີ ໃຫ້ໄປທີ່ທັນວາ ທັນວາຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ. ບານປ້ຳກັນນີ້ຍັງຢູ່ທີ່ຄູ່ຕໍ່ສູ້ ພີກຍາດບານໄດ້ມາໃຫ້ທີ່ຟີ ໃຫ້ໄປທີ່ທັນວາ ທັນວາຍັງໄດ້ບານຢູ່ ແທງມາທີ່ຟີລູກນີ້ ໂອ້ ຖືວ່າຈັບບານບໍ່ໄດ້ເນາະ ແຕ່ວ່າຍັງນຳມາຫຼິ້ນທັນຢູ່ ໃຫ້ມາທີ່ນາຍ ນາຍເປີດໄປລູກນີ້ ຕິດຄູ່ຕໍ່ສູ້ ແຕ່ວ່າຊີຍັງເກັບບານໄດ້ ໃຫ້ໄປທີ່ທັນວາອີກເທື່ອໜຶ່ງ ມາທີ່ ໂອ້ ອາຊີເປີດເຂົ້າໄປລູກນີ້ ມາຢູ່ທີ່ຟີ ຍິງໄປ ໂອ້ ເຈົ້າ ໂອ້ ກຳມະການວ່າເປັນປະຕູເນາະເຈົ້າ. ເມື່ອກີ້ນີ້ໜ້າຈະຕຳຄູ່ຕໍ່ສູ້ເຂົ້າເນາະ. ໂອ້ ກຳມະການວ່າໝາຍເລກ 11 ຍິງເຂົ້າເນາະ ກໍຄືຟີອີກແລ້ວ. ສະນັ້ນ WG ຂຶ້ນນຳທີມຈາກ ສປ ຈີນ ໄປຢູ່ທີ່ 1 ປະຕູຕໍ່ 0 ເນາະເຈົ້າ. ມາຢູ່ທີ່ໝາຍເລກ 10 ໂອ້ ໝາຍເລກ 10 ຍັງໄປໄດ້ຢູ່ ແຕ່ວ່ານາຍຍັງໄດ້ເນາະ ນາຍຍັງຍາດບານໄດ້ ນາຍກະຊາກໄປລູກນີ້ ນາຍຍັງໄດ້ຢູ່ ນາຍແທງຕັດໄປໃຫ້ທີ່ທັນວາລູກນີ້ ໂອ້ ຖືວ່າຍັງບໍ່ຮອດເນາະ ຖືກຄູ່ຕໍ່ສູ້ເຕະອອກດ້ານຂ້າງ ເປັນບານໂຍນຂອງ WG. ຝົນເຊົາຕົກແລ້ວເນາະ ຂ້າພະເຈົ້າຈະໄດ້ຍ້າຍບ່ອນກ່ອນ. ບານຢູ່ທີ່ຟີ ຟີຍິງລູກນີ້ຕິດບລັອກເນາະ ເປັນບານໂຍນຂອງ WG. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 503 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ WG ນາຄາ ລຸ້ນອາຍຸ 9 ປີ ລຸ້ນ 10 ທ່ອນເອງ. ບານມາທີ່ຟີລູກນີ້ ຟີຍັງໄປໄດ້ຢູ່ ຟີໃຫ້ມາທີ່ພີດ ແຕ່ວ່າຖືກຕັດໄປລູກນີ້ ນາຍຍັງໄດ້ບໍ່? ນາຍຄືນໄປທີ່ກ້ວຍ ເປີດມາລູກນີ້ ບານທີ່ຟີ ໃຫ້ມາທີ່ກ້ວຍ ໂອ້ ທີ່ນາຍເນາະ ນາຍເສຍບານໃຫ້ກັບຄູ່ຕໍ່ສູ້ ບານໝາຍເລກ 11 ຕີນຊ້າຍລູກນີ້ຍັງໄປໄດ້ຢູ່ ຍິງໄປລູກນີ້ ໂອ້ ຍິງໄປອີກບານໜຶ່ງ ໂອ້ ຖືວ່າເປັນປະຕູ 1 ປະຕູຕໍ່ 1 ເນາະ. ຕອນນີ້ແມ່ນ ຊ່ອຍກັນນະ. 1-1 ຫວາ? ເຮົານຳກ່ອນຫວາ? ແມ່ນ. ໃຜຍິງ? ລູກຟີ ເຈົ້າເນາະ ຖືວ່າສະກໍໄປແລ້ວຢູ່ທີ່ 1 ປະຕູຕໍ່ 1 ນັ້ນເອງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ WAG ກັບທີມ ສປ ຈີນ ຍິງກັນໄປຄົນລະລູກເນາະ ຖືວ່າເປັນປະຕູ 1 ຕໍ່ 1. ບານຢູ່ທີ່ທັນວາ ທັນວາຍັງໄປໄດ້ຢູ່ ລູກນີ້ທັນວາຈະຄອດໄດ້ບໍ່? ທັນວາດຶງບານໜຶ່ງ ເປີດມາຕິດຄູ່ຕໍ່ສູ້ ບານຍັງບໍ່ອອກ ເປັນບານອອກຫຼັງໄປແລ້ວ ຖືວ່າເປັນບານເຕະມຸມຂອງ WAG. ເປີດເຂົ້າມາລູກນີ້ ໂອ້ ຖືວ່າບໍ່ມີໝູ່ເນາະ. ບານໝາຍເລກ 10 ຍັງແລ່ນໄປຢູ່ ແຕ່ວ່າເປັບຊີໄດ້ບານລູກນີ້ ເປັບຊີສາດຍາວຂຶ້ນມາໃຫ້ທີ່ຟີ ຟີໃຫ້ມາທີ່ນາຍ ນາຍຈີ້ໄປລູກນີ້ ຜ່ານໄປ ລັກກີ້ຍິງລູກນີ້ ໂອ້ຍ ເກືອບຖືກເນາະ ແຕ່ວ່າບໍ່ຖືກນັ້ນເອງ. ບານເປັນລູກຕັ້ງເຕະຂອງຄູ່ຕໍ່ສູ້ ລິນຊັນເນາະ ຍາວຂຶ້ນມາລູກນີ້ ບານຢູ່ທີ່ກ້ວຍ ໃຫ້ໄປທີ່ເປັບຊີ ໃຫ້ມາທີ່ນາຍ ນາຍຂ້າມຟາກໄປທີ່ທັນວາ ທັນວາໄຫຼມາທີ່ລັກກີ້ລູກນີ້ ໂອ້ ກຳມະການວ່າເປັນບານລ້ຳໜ້າໄປແລ້ວເນາະ ຖືວ່າເກມນີ້ສູສີເນາະ. ຄູ່ຕໍ່ສູ້ຫຼິ້ນໄວລູກນີ້ ໂອ້ ແທງໄປໃຫ້ໝາຍເລກ 11 ແຕ່ວ່າເປັບຊີຍັງອອກມາຊ່ອຍໄດ້ເນາະ ເປັບຊີໃຫ້ມາທີ່ກ້ວຍ ໃຫ້ມາທີ່ນາຍເນາະ ນາຍສົ່ງຕິດຄູ່ຕໍ່ສູ້. ບານຍັງຢູ່ທີ່ໝາຍເລກ 11 ອາຊີຍັງທັນບໍ່? ອາຊີ ໂອ້ ຄູ່ຕໍ່ສູ້ຍັງຍາດບານໄດ້. ໂອ້ ມີຄົນໜຶ່ງນອນບາດເຈັບຢູ່ເນາະ ເປັນທັນວານັ້ນເອງເນາະ. ກາບສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 535 ຄົນເນາະ. ຕອນນີ້ແມ່ນສະກໍຢູ່ທີ່ 1 ປະຕູຕໍ່ 1 ລະຫວ່າງ WAG ນາຄາ ລຸ້ນ U9 ນັ້ນເອງ ພົບກັບ ສປ ຈີນ. WAG ມີການປ່ຽນຕົວຜູ້ຫຼິ້ນ ເອົາໝາຍເລກ 15 ອອກ ແລະ ເອົາໝາຍເລກ 13 ເຂົ້າມາຫຼິ້ນແທນເນາະ ກໍຄືມັງກອນນັ້ນເອງ. ບານໄປຢູ່ທີ່ເປັບຊີ ຍາວຂຶ້ນມາລູກນີ້ ບານຢູ່ທີ່ຟີ ຖືກຕໍ່ສູ້ເຄຍອອກດ້ານຂ້າງ ເປັນບານໂຍນຂອງ WAG. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຖືວ່າຕອນນີ້ແມ່ນຍັງຢູ່ທີ່ 1 ປະຕູຕໍ່ 1. ບານນາຍໂຍນໃຫ້ໄປທີ່ຟີ ບານຢູ່ທີ່ພີດ ຂຶ້ນໄປທີ່ອາຊີ ອາຊີຍາວຂຶ້ນໄປໃຫ້ທັນວາ ແຕ່ຍັງບໍ່ຮອດເນາະ. ບານພິກເກັບບານໄດ້ ພິກດີດໄປລູກນີ້ ຟີຍັງເກັບບານໄດ້ຢູ່ ແທງໄປທີ່ທັນວາ ທັນວາຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະເຈົ້າ. ມາເບິ່ງກັນວ່າ WAG ລຸ້ນສືບທອດເຮົາຈະສາມາດຊະນະທີມຈາກ ສປ ຈີນ ໄດ້ບໍ່ເຈົ້າ? ສະນັ້ນ ຝາກເຖິງແຟນບານທຸກທ່ານ ສົ່ງແຮງໃຈແຮງເຊຍມາເນາະ ກົດໄລກົດແຊອອກໄປເຈົ້າ. ບານລິນຊັນໄປລູກນີ້ ທັນວາ ຖືວ່າສົ່ງອອກຂ້າງເນາະ ບານຢູ່ທີ່ທັນວາ ເປັນບານໂຍນໃຫ້ມາທີ່ຟີ. ທັນວາຄືນມາທີ່ອາຊີ ເປີດເຂົ້າມາຢູ່ທີ່ພີດ ລູກນີ້ຄືນມາທີ່ນາຍ ແຕ່ຖືກຄູ່ຕໍ່ສູ້ເຕະໄປລູກນີ້ ໂອ້ ຖືວ່າບານຍັງເຂົ້າມືເປັບຊີຢູ່. ອາຊີຍາວຄືນມາ ຟີຍັງເກັບບານໄດ້. ຟີຫຼອກລູກນີ້ສວຍເນາະ ຟີຍິງດ້ວຍຊ້າຍ ໂອ້ ຖືວ່າອອກຂ້າງໄປເນາະ ເປັນບານຕັ້ງເຕະຂຶ້ນຂອງທີມຈາກ ສປ ຈີນ ອີກເທື່ອໜຶ່ງ. ບານລິນສັນ ຍົກຂຶ້ນມາ ບານຢູ່ທີ່ມັງກອນ ເອັມບາເປ້ລູກນີ້ ຊິງໜຶ່ງສອງກັບຟີໄດ້ບໍ່? ແຕ່ຍັງບໍ່ທັນເຖິງຟີເນາະ ບານຢູ່ທີ່ຄູ່ຕໍ່ສູ້. ກັບຄືນໄປທີ່ອາຊີ ອາຊີສາດຍາວມາໃຫ້ທີ່ຟີ ຟີແທງໄປລູກນີ້ ແຕ່ຍັງບໍ່ທັນຮອດເນາະ ຖືກຄູ່ຕໍ່ສູ້ດັກໄດ້. ບານຢູ່ທີ່ພີດ ໃຫ້ມາທີ່ ໂອ້ ຖືກຄູ່ຕໍ່ສູ້ສະກັດຂຶ້ນໄປອີກເນາະ. ໂອ້ ຖືວ່າກ້ວຍວ່າຈະໃຫ້ມາທີ່ນາຍ ແຕ່ບໍ່ທັນຮອດເນາະ ຖືກຄູ່ຕໍ່ສູ້ ບານຢູ່ທີ່ຄູ່ຕໍ່ສູ້ ໂອ້ ຍັງຈັບບານ ບານຢູ່ທີ່ພີດ ພີດໃຫ້ມາມັງກອນ ແຕ່ຍັງບໍ່ທັນຮອດເນາະ. ບານຄູ່ຕໍ່ສູ້ຍິງໄປລູກນີ້ ໂອ້ ບານເຂົ້າມືຜູ້ຮັກສາປະຕູກໍຄືເປັບຊີນັ້ນເອງເນາະເຈົ້າ. ບານຢູ່ທີ່ມັງກອນ ລູກນີ້ທັນບໍ່? ມັງກອນຍັງໄປໄດ້ຢູ່. ມັງກອນໃຫ້ໄປທີ່ ໂອ້ ຖືວ່າບໍ່ຮອດພີດເນາະ ຖືກກັບຕັນທີມໝາຍເລກ 9 ກະຊາກໄປລູກນີ້ ຍັງໄປໄດ້ຢູ່. ຖືກນາຍບັງເອົາເນາະ ຖືວ່າບານເປັນລູກຕັ້ງເຕະຂອງ WAG. ມັງກອນ ມັງກອນ ກ້າໄປໂລດ ເຂົ້າໃຈບໍ່? ເຂົ້າໃຈບໍ່ລູກ? ມັງກອນ ສະມາທິ ກ້າລາກໄປຍິງໂລດ ເຂົ້າໃຈບໍ່? ໂອເຄ ຈ້າເນາະ. ແອດມິນກໍໄດ້ບອກລູກໆຫຼານໆໄປນຳເນາະ ເພາະວ່າບາງທີລູກຫຼານບໍ່ເຂົ້າໃຈເນາະ. ບານຍັງຢູ່ທີ່ຄູ່ຕໍ່ສູ້ ຖືກກ້ວຍຈິ້ມມາລູກນີ້ ພີດໃຫ້ມາທີ່ມັງກອນ ຍັງບໍ່ທັນເຖິງເນາະ. ໂອ້ ບານຢູ່ທີ່ໝາຍເລກ 10. ໂອ້ ກຳມະການວ່າເປັນບານຟາວ. ຖອຍ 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 ຟີ ຖອຍ ຟີ ຖອຍ ຖອຍ ເຮີ້ຍ ໜ້າບານ ໜ້າບານ. ກຳມະການໃຫ້ເປັນສຽງໝາກຫວີດເນາະ. ຖືວ່າລູກຟຣີຄິກແບບນີ້ເນາະ ນ້ອງໆອາດຈະບໍ່ເຂົ້າໃຈເນາະ ຖ້າວ່າຄູ່ຕໍ່ສູ້ບານນິ່ງເນາະ ຄູ່ຕໍ່ສູ້ຍິງໄປເລີຍເນາະ ອາດຈະເປັນປະຕູ ແຕ່ວ່າທີມເຂົາເຈົ້າກໍບໍ່ເຂົ້າໃຈເຊັ່ນດຽວກັນເນາະ. ບານຕອນນີ້ແມ່ນຖືກຟຣີຄິກລູກນີ້ ມາເບິ່ງກັນວ່າ WAG ຈະສາມາດປ້ອງກັນປະຕູໄດ້ບໍ່ ໂດຍໝາຍເລກ 9 ກັບຕັນທີມ ຍິງໄປລູກນີ້ ເປັບຊີເຊບມາຖືກ. ໂອ້ ບານຢູ່ທີ່ ຍິງໄປອີກບານໜຶ່ງ. ໂອ້ ຂ້າພະເຈົ້າໃຈຫາຍໃຈຄວ່ຳເນາະ ເກືອບເປັນປະຕູເນາະເຈົ້າ ແຕ່ວ່າຄູ່ຕໍ່ສູ້ຍັງຍິງອອກຂ້າງໄປ. ບານ WAG ລິນສັນໃຫ້ມາທີ່ອາຊີ ອາຊີຍາວຂຶ້ນມາ ບານທີ່ຟີຍັງໄລ່ຢູ່ ຟີໄດ້ບໍ່? ໂອ້ ຟີ ຟີໄດ້ບໍ່? ຍັງບໍ່ໄດ້ເນາະ ກຳມະການວ່າຈັ່ງໃດ? ໂອ້ ກຳມະການວ່າເປັນບານຕັ້ງເຕະຂອງທີມຄູ່ຕໍ່ສູ້ເນາະ. ລິນສັນມາອີກແລ້ວເນາະ ຍາວຂຶ້ນມາລູກນີ້ ບານທີ່ນາຍບັງອອກຂ້າງ ເປັນບານໂຍນຂອງ WAG ທຸ່ມມາໃຫ້ທີ່ພີດລູກນີ້ ບານຢູ່ທີ່ມັງກອນ ມັງກອນຊາປາຣີ ໂອ້ ຖືວ່າຖືກສະກັດຈາກດ້ານຫຼັງເນາະ. ຍິງເລີຍ ຍິງເລີຍ ນາຍຍິງເລີຍ ນາຍຍິງໂລດ ຍິງ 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 ຍິງ. ໂອ້ ນາຍຍິງໄປລູກນີ້ເປັນປະຕູ. ຖືວ່ານຳເບີ 6 ເນາະ ນາຍຍິງຂຶ້ນໃຫ້ WG ໄປແລ້ວຢູ່ທີ່ 2 ປະຕູຕໍ່ 1 ເນາະ. ຖືວ່າ WG ຂຶ້ນນຳທີມຈາກ ສປ ຈີນເນາະ ໄປຢູ່ທີ່ 2 ປະຕູຕໍ່ 1 ແລ້ວຕອນນີ້. ບານຖືກຈິບອອກຂ້າງ. ກຳມະການວ່າເປັນບານເຕະມຸມຂອງຄູ່ຕໍ່ສູ້ນະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເດີເຈົ້າ. ສຳລັບທ່ານຜູ້ຊົມ 600 ກວ່າຄົນເນາະ. ເກມນີ້ເປັນເກມທີ່ສຳຄັນເນາະ, ຖ້າວ່ານ້ອງໆ ຢູ 9 ເອົາຊະນະທີມຈາກ ສປ ຈີນໄດ້. ບານເປີດເຂົ້າໄປລູກນີ້ ໂອ້ ຖືວ່າຍັງບໍ່ມີຄູ່ຕໍ່ສູ້ເນາະ, ຍັງໂຊກດີ ບານຢູ່ທີ່ທັນວາຕັດໄປໄດ້. ທັນວາກະຊາກໃຫ້ມາທີ່ເອັມປາເປ້ລູກນີ້ ມັງກອນເນາະ, ເອັມປາເປ້ຍັງທັນຢູ່ ໄຫຼໄປທີ່ຟຣີຄົນດຽວລູກນີ້. ໂອ້ ຄູ່ຕໍ່ສູ້ຍັງເຂົ້າຢູ່ ແຕ່ຟຣີຍັງໄດ້ຢູ່. ຟຣີໄຫຼມາທີ່ພີດ ຍິງໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູ. ບານລິນຊັນເນາະ ເປີດມາລູກນີ້ຕິດມັງກອນ ໂອ້ ມັງກອນບອນເລ່ໄປເລີຍເນາະ ແຕ່ວ່າອອກຂ້າງ. ບານເປັນລູກໂຍນຂອງ ສປ ຈີນເນາະເຈົ້າ. ໂຍນມາລູກນີ້ ຖືວ່າສະກໍຍັງບໍ່ທັນຂາດເນາະເຈົ້າ ເພາະວ່າຍັງຢູ່ທີ່ 2-1 ນັ້ນເອງ. ສະນັ້ນນ້ອງໆຕ້ອງຍິງອີກເນາະ. ໂອ້ ບານຢູ່ທີ່ໝາຍເລກ 10 ຖືກກ້ວຍສະກັດອອກດ້ານຂ້າງ ຖືວ່າເປັນບານໂຍນຂອງຄູ່ຕໍ່ສູ້ນັ້ນເອງເນາະ. ໂຍນໄປລູກນີ້ ຖືກອາຊີເຄຍອອກມາ. ບານຢູ່ທີ່ຟຣີ ຍັງທັນບໍ່? ໂອ້ ຖືກນະຄັບ ຈັບບານໄດ້ເນາະ. ບານຢູ່ທີ່ຄູ່ຕໍ່ສູ້ ເປີດມາລູກນີ້ ເປັນບານອອກດ້ານຂ້າງໄປເນາະ. ບານຢູ່ທີ່ນາຍ ໂຍນໄປລູກນີ້ຢູ່ທີ່ຟຣີ ອຸ້ມສອງລູກນີ້. ໂອ້ ຄູ່ຕໍ່ສູ້ຍັງຍາດບານໄດ້ເນາະ. ບານຢູ່ທີ່ພີດ ໃຫ້ມາທີ່ມັງກອນ ມັງກອນຍາດບານໄປໄດ້ລູກນີ້. ມັງກອນໃຫ້ໄປທີ່ຟຣີ ໄຫຼໄປທີ່ມັງກອນອີກເທື່ອໜຶ່ງ. ໂອ້ ແຕ່ວ່າຖືກຄູ່ຕໍ່ສູ້ຍາດບານໄດ້ອີກ ໄດ້ຄືນເນາະ. ບານຢູ່ທີ່ໝາຍເລກ 10 ໃຫ້ໄປທີ່ໝາຍເລກດ້ານຂ້າງເນາະ. ໂອ້ ມັງກອນຍັງບໍ່ໄດ້ເນາະ. ໂອ້ ຖືວ່າຖືກນາຍສະກັດມາເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູລິນຊັນເນາະ. ຖືວ່າທີມນີ້ແມ່ນເນັ້ນລິນຊັນເນາະ. ໂອ້ ຖືວ່ານາຍທັນວາຍັງໄດ້ບໍ່? ບານຍັງຢູ່ທີ່ຄູ່ຕໍ່ສູ້ ຖືກພີດຍາດໄດ້ລູກນີ້ ໃຫ້ມາທີ່ຟຣີ ຟຣີຍິງໄປລູກນີ້ເປັນປະຕູ. ຖືວ່າຍິງຂຶ້ນນຳໄປອີກແລ້ວ ຢູ່ທີ່ໝາຍເລກ 11 ນັ້ນເອງ ກໍຄືຟຣີນັ້ນເອງເນາະ. ຖືວ່າ WSG ລຸ້ນສືບທອດນີ້ຂຶ້ນນຳທີມຈາກ ສປ ຈີນໄປແລ້ວ ຢູ່ທີ່ 3 ປະຕູຕໍ່ 1 ນັ້ນເອງ. ບານກຳມະການເປົ່າຫວີດໄປແລ້ວ. ນາຍແທງມາທີ່ຟຣີ ກຳມະການມາຫຼິ້ນຕໍ່ເນາະ. ກ້ວຍຕັດບານໄດ້ໃຫ້ໄປທີ່ອາຊີ ອາຊີໃຫ້ໄປທີ່ທັນວາ ໂອ້ ທັນວາລົ້ມອີກແລ້ວເນາະ ບານມາທີ່ຄູ່ຕໍ່ສູ້ ໝາຍເລກ 10 ໂຍກລູກນີ້ໃຫ້ໄປທີ່ໝາຍເລກ 9 ແຕ່ວ່າຖືກພີຕັດບານໄດ້ ໂອ້ ຖືກຄູ່ຕໍ່ສູ້ຕັດໄດ້ຄືນເນາະ. ກຳມະການເປົ່າຈົບເຄິ່ງເວລາທຳອິດ ເປັນຢູ່ທີ່ WG ຂຶ້ນນຳທີມຈາກ ສປ ຈີນ ໄປຢູ່ທີ່ 3 ປະຕູຕໍ່ 1 ນັ້ນເອງເນາະເຈົ້າ. ຖືວ່າເກມນີ້ເປັນເກມທີ່ວ່າຍາກ ແຕ່ວ່ານ້ອງໆກໍສາມາດຍິງຂຶ້ນນຳໄປກ່ອນຢູ່ທີ່ 3 ປະຕູຕໍ່ 1 ຖືວ່າອຸ່ນໃຈໄປແລ້ວເນາະ. ເພາະວ່າສະກໍສອງລູກ ຫ່າງສອງລູກນີ້ກໍໂອເຄເນາະ ຖືວ່າເຂົາຈະຍິງເຮົາຍັງຍາກຢູ່ເນາະ. ເຈົ້າເນາະ ສຳລັບ U11 ເຮົາຕອນນີ້ແມ່ນຍັງແຂ່ງຢູ່ ເຊິ່ງພົບກັບທີມຈາກ ສປ ຈີນ ນັ້ນເອງເນາະ. ເຊິ່ງຕອນນີ້ແມ່ນຂ້າພະເຈົ້າບໍ່ຮູ້ວ່າຜົນສະກໍເປັນຈັ່ງໃດເນາະ ແຕ່ກໍເຊື່ອໝັ້ນວ່ານ້ອງໆຈະສາມາດເຮັດໄດ້ເນາະ ເພາະວ່າລຸ້ນອາຍຸ 11 ປີເຮົາແມ່ນຫຼິ້ນເຂົ້າກັນໄດ້ດີເນາະ. ຕອນນີ້ແມ່ນຖ່າຍທອດຢູ່ນີ້ແມ່ນ U9 ນັ້ນເອງເນາະເຈົ້າ. ຂ້າພະເຈົ້າຈະອະທິບາຍອີກເທື່ອໜຶ່ງເນາະ ກໍຄືໂມງເຕະແມ່ນໂມງດຽວກັນເນາະ ສຳລັບ U9 ຂອງ WAG ແລະ U11 ຂອງ WAG ນັ້ນຕຳກັນເນາະ ກໍຄືໂມງດຽວກັນ ເຕະພ້ອມກັນນັ້ນເອງເນາະ ເຊິ່ງບໍ່ສາມາດໄລຟ໌ພ້ອມກັນໄດ້ ກໍເລີຍວ່າເອົາເພຈຂອງໂຄດເສືອນີ້ມາໄລຟ໌ສົດຂອງ U9 ເຕະເນາະ ສ່ວນເພຈຂອງສະໂມສອນນັ້ນແມ່ນໄລຟ໌ສົດຂອງ U11 ເຕະນັ້ນເອງເນາະເຈົ້າ. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຖືວ່າຕອນນີ້ແມ່ນນ້ອງໆ WAG U9 ແຂ່ງຂັນພົບກັບທີມຈາກ ສປ ຈີນ ນັ້ນເອງເນາະ ເຊິ່ງຕອນນີ້ແມ່ນນ້ອງໆຂຶ້ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 1 ໂດຍໝາຍເລກ 11 ກໍຄືຟຣີ ສອງປະຕູເນາະ ແລະ ໝາຍເລກ 8 ໝາຍເລກ 6 ເນາະເຈົ້າ ແລະ ໝາຍເລກ 6 ນັ້ນເອງ ກໍຄືນາຍນັ້ນເອງເນາະ. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຖືວ່າສະພາບບັນຍາກາດຕອນນີ້ແມ່ນໜາວເນາະ ໜາວຫຼາຍເນາະເຈົ້າ ເພາະວ່າມີລົມເນາະ. ແອດເອງກໍໜາວເຊັ່ນດຽວກັນເນາະ ຕອນນີ້ຢືນໄລຟ໌ສົດກໍຄືສັ່ນຢູ່ເນາະ. ກະຊຸມເຂົ້າໄປເບິ່ງນ້ອງໆເນາະ ກໍໜາວເຊັ່ນດຽວກັນເນາະເຈົ້າ. ໂອ້ໂຫ ນ້ອງແບັງໜາວແຮງເນາະເຈົ້າ. ຖືວ່ານ້ອງແບັງຈົນສັ່ນເນາະ. ຖືວ່າລັກກີ້ເນາະ ກັບແບັງນີ້ມັນເສື້ອໃຫຍ່ກວ່າໂຕເນາະເຈົ້າ. ເຈົ້າເນາະ ກຳມະການໄດ້ເອີ້ນມາແລ້ວ ຖືວ່າກັບເຂົ້າສູ່ເຄິ່ງເວລາທີສອງນັ້ນເອງເນາະເຈົ້າ. ຕອນນີ້ແມ່ນຈະເລີ່ມເຄິ່ງເວລາທີສອງ ກໍຄື WAG ນາຄາ ພົບກັບ ສປ ຈີນເນາະ ເຊິ່ງ WAG ນາຄາລຸ້ນຈິ້ວ ຫຼືວ່າລຸ້ນສືບທອດນີ້ເອງ ແມ່ນຂຶ້ນນຳທີມຈາກ ສປ ຈີນ ໄປແລ້ວຢູ່ທີ່ 3 ປະຕູຕໍ່ 1 ເນາະເຈົ້າ. ກຳມະການເປົ່າຫວີດ ເປັນບານເຄຍຂອງທາງ WAG. ໃຫ້ໄປທີ່ກ້ວຍ ຍາວຂຶ້ນມາ ເປັນບານອອກຫຼັງອອກຂ້າງໄປເນາະເຈົ້າ. ສະບາຍດີເຈົ້າອີກເທື່ອໜຶ່ງເນາະ ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເດີເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ. ໂອ້ ບານຍິງໄປລູກນີ້ ຖືວ່າອອກຂ້າງໄປຫຼາຍເຕີບເນາະ ເປັນບານຕັ້ງເຕະຂຶ້ນຂອງ WAG ນັ້ນເອງ. ກ້ວຍຫຼິ້ນສັ້ນມາທີ່ອາຊີ ອາຊີໃຫ້ມາທີ່ທັນວາ ບານຢູ່ທີ່ພິດ ພິດຍັງຍາດບານໄດ້ຢູ່ ໃຫ້ໄປທີ່ອາຊີອີກເທື່ອໜຶ່ງ ໃຫ້ໄປທີ່ກ້ວຍ ຖືກຕໍ່ສູ້ບີບແລ້ວ ບານຢູ່ທີ່ນາຍ ນາຍໃຫ້ໄປທີ່ມັງກອນ ມັງກອນລູກນີ້ໃຫ້ມາທີ່ພິດ ໂອ້ ຈ່າຍພາດເນາະ ເປັນໄປທີ່ຄູ່ຕໍ່ສູ້ ຖືກພິດສະກັດອອກມາ ບານຢູ່ທີ່ຟີ ຟີດຶງສວຍເນາະ. ໂອເຄ ຖືວ່າກຳມະການວ່າຟາວເນາະ ເພາະວ່າຟີໄດ້ທວງເອົາເນາະ ເປັນບານດຶງນັ້ນເອງ. ບານໄດ້ລູກຟຣີຄິກຈາກໄລຍະແດນຕົວເອງ ຖືວ່າໄກພໍສົມຄວນເນາະ. ມາເບິ່ງກັນວ່ານາຍຈະຍິງເຂົ້າໄປບໍ່ ຫຼືເປີດເຂົ້າໄປ. ເບິ່ງນາຍຍິງເຂົ້າໄປ ເປີດເຂົ້າໄປລູກນີ້ ບານຍິງທີ່ຄູ່ຕໍ່ສູ້ໂຕ້ກັບ 3-3 ເນາະ ລູກນີ້ທັນບໍ່? ໂອ້ ຖືວ່ານາຍເຂົ້າສະກັດບານໄປຕຳໝູ່ເນາະ ເປັນບານຟາວນັ້ນເອງ. ກ້ວຍເນາະເຈົ້າ ເປັນບານລູກຟຣີຄິກຄືນເນາະ ຈາກໄລຍະແດນກາງເນາະ. ມາເບິ່ງກັນວ່າ WAG ຈະສາມາດປ້ອງກັນໄດ້ບໍ່? ຍິງເຂົ້າໄປລູກນີ້ ເຂົ້າມືຜູ້ຮັກສາປະຕູເປັບຊີ ແປັບຊີຫຼິ້ນໄວໄປທີ່ນາຍ. ນາຍໃຫ້ມາທີ່ພີດ ພີດແທງຕັດໃນລູກນີ້ຢ່າງສວຍງາມ ນ້ອຍໄປທີ່ທັນວາ ທັນວາຜ່ານໄປທີ່ຟີ ໂອ້ ຖືວ່າຍັງມີຄູ່ຕໍ່ສູ້ຢູ່ເນາະ. ບານເປັນລູກເຕະມຸມຂອງ WAG ໂດຍມັງກອນເນາະ ເປັນຄົນທີ່ເປີດ ຫຼືວ່າເອັມບາເປ້ນັ້ນເອງເນາະ ຈະເປັນຄົນເຕະມຸມລູກນີ້. ມັງກອນຍົກມືລູກນີ້ ເປີດເຂົ້າໄປທີ່ ໂອ້ ຖືວ່າຖືກທັນວາເນາະ ແຕ່ວ່າເປັນບານຂ້າມຄານໄປນັ້ນເອງເນາະເຈົ້າ. ເປັນບານຕັ້ງເຕະຂອງທີມຈາກ ສປ ຈີນ. ບານຫຼິ້ນສັ້ນເນາະ ຖືກບີບລູກນີ້ໄດ້ບໍ່? ໂອ້ ຖືວ່າຟີຍັງບີບບໍ່ໄດ້ ບານຢູ່ທີ່ກວຍ ຍິງໄປລູກນີ້ ຊື່ປະຕູ. ໂອ້ ນະຄັບ ຈັບພາດ. ໂອ້ ກຳມະການວ່າເປັນບານຟາວເນາະ. ບານຢູ່ທີ່ພີດ ໃຫ້ໄປທີ່ຟີ ລູກນີ້ທັນບໍ່? ຟີຈີມມາໃຫ້ທີ່ທັນວາ ທັນວາຍິງລູກນີ້ ໂອ້ ຖືວ່າອອກຂ້າງໄປອີກແລ້ວເນາະເຈົ້າ. ບາດນີ້ເປັນລູກຕັ້ງເຕະ ຖືວ່ານະຄັບ ຫຼິ້ນສັ້ນໄປທີ່ເຊັນເຕີ ເປັນບານເຄຍອອກມາອອກຂ້າງໄປເນາະ. ຖືວ່າເປັນບານໂຍນຂອງ WAG. ໂອ້ ຖືວ່າເປັນບານຟາວອີກແລ້ວເນາະ ເພາະວ່ານາຍໄປຍົກຂານັ້ນເອງເນາະ. ບານເຄຍອອກມາລູກນີ້ ມັງກອນກັບຟີຈະທັນບໍ່? ຖືກໝາຍເລກ 17 ເຕະອອກມາເນາະ. ບານຢູ່ທີ່ຄູ່ຕໍ່ສູ້ ໃຫ້ໄປທີ່ແດນກາງ ໄປທີ່ປີກ ລູກນີ້ທັນບໍ່? ໂອ້ ຖືວ່າຍັງຜ່ານມາໄດ້. ຍິງໄປລູກນີ້ ຕິດບລັອກເນາະ ຖືວ່າບານສະແລັບ ເປັນບານອອກດ້ານຂ້າງໄປ ອອກດ້ານຫຼັງໄປເນາະເຈົ້າ ເປັນບານຕັ້ງເຕະມຸມເນາະ. ເຈົ້າ ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທຸກທ່ານ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 1. ບານຫຼິ້ນສັ້ນມາລູກນີ້ ເປີດເຂົ້າໄປ ໂອ້ ສາມຄົນເລີຍເນາະ. ໂອ້ ຖືວ່າຢູ່ນຳກັນສາມຄົນເລີຍ ແຕ່ວ່າຍັງໂຊກດີເນາະ ທີ່ວ່າເຂົາເຈົ້າມົງອອກຫຼັງໄປເນາະ. ບານຢູ່ທີ່ກ້ວຍ ຫຼິ້ນສັ້ນມາທີ່ອາຊີ ອາຊີໂຍນຍາວຂຶ້ນມາທີ່ຟີ ແຕ່ບໍ່ຮອດເນາະ. ບານຢູ່ທີ່ມັງກອນ ໂອ້ ມັງກອນເຂົ້າສະກັດລູກນີ້ລົ້ມໄປເອງເນາະ. ບານຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູແປັບຊີ ນະຄັບ ຊີນດາດເນາະ ຖືວ່າສາຍາຂອງເພິ່ນນັ້ນເອງເນາະ. ບານມາຢູ່ທີ່ທັນວາ ພີດຊິບໄປໃຫ້ຟີ ຟີຍັງເກັບບານໄດ້ບໍ່? ຟີຍັງເກັບບານມາຢູ່ທີ່ ໃຫ້ທີ່ທັນວາ ທັນວາດຶງໄປລູກນີ້ ຈະໄປໄດ້ບໍ່? ໃຫ້ໄປທີ່ຟີ ແທງຕັດໃນລູກນີ້ ຍັງທັນຢູ່ ທັນວາເປີດເຂົ້າໄປລູກນີ້ ບານຢູ່ທີ່ມັງກອນ ມັງກອນໄປແລ້ວ. ໂອ້ ຍັງບໍ່ໄດ້ເນາະ ສຽບລູກນີ້ເປັນບານອອກຂ້າງ ເປັນບານໂຍນຂອງ ສປ ຈີນ ນັ້ນເອງ. ບານຢູ່ທີ່ນາຍ ບານຢູ່ທີ່ປີກ ລູກນີ້ຖືກເຄຍຂຶ້ນໄປ ບານຢູ່ທີ່ຟີ ໂອ້ ຖືວ່າກຳມະການວ່າແນວໃດເນາະ? ເປັນບານຟາວເນາະ ຖືວ່າເຕະຈາກດ້ານຫຼັງນັ້ນເອງເນາະ ເປັນບານຟາວໄລຍະຟຣີຄິກລູກນີ້ ຖືວ່າເກືອບຮອດກາງເດີ່ນເນາະ. ໄລຍະນີ້ເປັນໄລຍະທີ່ອັນຕະລາຍເນາະ ເພາະວ່າເຈົ້ານາຍນັ້ນເອງເນາະ ຖືວ່ານາຍນັ້ນເອງເນາະ ຈະເປັນຄົນທີ່ວ່າຈະຍິງຟຣີຄິກລູກນີ້. ກຳມະການບອກວ່າຫ້າມຍຸກັນເນາະ ເພາະວ່າເດັກນ້ອຍອາດຈະຍຸກັນເນາະ. ບານນາຍຍິງໄປລູກນີ້ ໂອ້ ຖືວ່າຂ້າມຄານໄປເນາະເຈົ້າ. ບານລິນສັນອີກເທື່ອໜຶ່ງ ໃຫ້ມາທີ່ນັກຮັບລູກນີ້ ເຕະໄປ ບານຢູ່ທີ່ທັນວາ ທັນວາຍິງໄປນີ້ ໂອ້ ຈໍໆກັນມາກ່ອນເນາະ ແຕ່ວ່າຍິງໄປ ໂອ້ ອອກຂ້າງໄປເນາະເຈົ້າ. ໜ້າເສຍດາຍເນາະລູກນີ້ ສຳລັບທັນວານັ້ນເອງເນາະ. ບານໃນລູກໂຍນຂອງ WAG ໂດຍກ້ວຍ ນາຍເນາະ ໂຍນມາໃຫ້ຕີຟີ ບານຢູ່ທີ່ທັນວາອີກເທື່ອໜຶ່ງ ທັນວາຫຼອກເຂົ້າຊ້າຍ ສົ່ງໄປທີ່ພີດ ພີດໂຈກຄືນມາໃໝ່ທີ່ກ້ວຍ ໃຫ້ມາທີ່ອາຊີ ອາຊີເປີດເຂົ້າໄປລູກນີ້ ເຂົ້າມືຜູ້ຮັກສາປະຕູມັງກອນ ຍັງໄດ້ບໍ່? ບານຢູ່ທີ່ຟີ ຍິງໄປລູກນີ້ ໂອ້ ກຳມະການວ່າຍົກເປັນບານລ້ຳໜ້າເນາະເຈົ້າ. ບານໃຫ້ມາທີ່ ຖືວ່າອອກຫຼັງອອກຂ້າງໄປເນາະເຈົ້າ. ກະສະບາຍດີອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາກຜິດປະການໃດ ກໍຂໍໂທດຂໍອະໄພໄວ້ກ່ອນເດີເຈົ້າ. ຂ້າພະເຈົ້າຈະພະຍາຍາມທີ່ຈະພາກໃຫ້ເຕັມທີ່ເນາະ ແລະກໍພະຍາຍາມທີ່ຈະໄລຟ໌ສົດໃຫ້ທຸກທ່ານໄດ້ເຫັນ. ບານຢູ່ທີ່ມັງກອນລູກນີ້ ມັງກອນໃຫ້ໄປທີ່ຟີ ທັນບໍ່? ຟີຈິ້ມມາໃຫ້ທີ່ທັນວາ ຍົກໄປທີ່ມັງກອນອີກເທື່ອໜຶ່ງ ມັງກອນລູກນີ້ ໂອ້ ຖືວ່າໝຸນເລີຍເນາະ ແຕ່ວ່າບານຍັງທີ່ນາຍເກັບບານໄດ້ ນາຍຫຼອກບາດໜຶ່ງ ຖືກເຄຍອອກມາ ບານຢູ່ທີ່ອາຊີ ຍິງໄປແລ້ວນີ້ ໂອ້ ຖືວ່າອອກຫຼັງໄປເນາະເຈົ້າ. ບານຍາວຂຶ້ນມາຢູ່ທີ່ນາຍ ບານຢູ່ທີ່ມັງກອນ ໃຫ້ໄປທີ່ນາຍ ສິບມາທີ່ທັນວາ ໃຫ້ໄປທີ່ຟີ ໂອ້ ຖືວ່າບໍ່ທັນເນາະ. ກ້ວຍເຕະອັດລູກນີ້ ຖືວ່າຕິດຄູ່ຕໍ່ສູ້. ຕອນນີ້ແມ່ນເຈົ້າແບັງກຳລັງວອມອັບຢູ່ເນາະ. ໂອ້ ກຳມະການວ່າເປັນບານຟາວເນາະ ເພາະວ່າໂຍນຍົກຄານເອງເນາະ. ບານຍິງໄປລູກນີ້ ໂອ້ ຖືວ່າເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ນາຍ ກຳມະການວ່າເປັນບານອອກຂ້າງ ເປັນບານໂຍນຂອງ ສປ ຈີນ ນັ້ນເອງເນາະ. ບານຢູ່ທີ່ກ້ວຍ ກຳມະການວ່າເປັນບານຟາວເນາະເຈົ້າ. ໂອ້ ຖືວ່າໄລຍະນີ້ເປັນໄລຍະທີ່ອັນຕະລາຍເຊັ່ນດຽວກັນເນາະ. ມາເບິ່ງກັນວ່າ WAG ຈະສາມາດປ້ອງກັນປະຕູຈາກລູກຟຣີຄິກລູກນີ້ໄດ້ບໍ່ ໂດຍໝາຍເລກ 17 ນັ້ນເອງເນາະ. ຖືວ່າຫຸ່ນນີ້ແໜ້ນເນາະ ໝາຍເລກ 17 ໄປ ປັນຄົນທີ່ວ່າຈະຍິງປະຕູລູກນີ້. ການເປົ່າຫວີດຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ ເປັບຊີນັ້ນເອງເນາະ. ເປັບຊີ ຫຼິ້ນສັ້ນບໍ່? ຫຼິ້ນສັ້ນມາທີ່ອາຊີ ອາຊີຍາວຂຶ້ນໄປອີກແລ້ວ ໄປຢູ່ທີ່ຟຣີ ຟຣີຍັງໄດ້ຢູ່ ຟຣີຜ່ານໄປແລ້ວ ຜ່ານມາໃຫ້ທີ່ທັນວາ. ໂອ້ ແຕ່ວ່າບໍ່ເຖິງທັນວາເນາະ. ພີດສາມາດຍາດບານໄດ້ ຍິງໄປລູກນີ້ ຟຣີແລ່ນໄປຊ້ຳ ລູກນີ້ເປັນປະຕູຂຶ້ນນຳອີກແລ້ວ ໄປຢູ່ທີ່ 4 ປະຕູຕໍ່ 1 ໂດຍໝາຍເລກ 11 ເນາະ. ຖືວ່າຈາກການຍິງຂອງພີດຈາກແຖວສອງເນາະ ແຕ່ວ່າເຂົ້າມືຜູ້ຮັກສາປະຕູປັດອອກມາ ແລ້ວຟຣີກໍໄປຊ້ຳ ຖືວ່າເປັນປະຕູຂຶ້ນນຳໄປອີກແລ້ວ ຢູ່ທີ່ 4 ປະຕູຕໍ່ 1 ເນາະເຈົ້າ. ຖືວ່າຕອນນີ້ແມ່ນອຸ່ນໃຈໄປແລ້ວເນາະ ເພາະວ່າຂຶ້ນນຳໄປແລ້ວຢູ່ທີ່ 3 ປະຕູ 3 ໜ່ວຍນັ້ນເອງເນາະ. ມາຢູ່ທີ່ມັງກອນ ມາຢູ່ທີ່ຄູ່ຕໍ່ສູ້ ໂອ້ ທັນວາລົ້ມໄປເອງເນາະ. ບາດນີ້ເປເປ້ຄ່ອຍທັນບໍ່? ເປເປ້ຍັງທັນຢູ່ ມັງກອນເນາະ. ບານຢູ່ທີ່ນາຍ ນາຍໃຫ້ມາທີ່ທັນວາລູກນີ້ ທັນວາຍັງໄປໄດ້ຢູ່ ຍິງໄປລູກນີ້ ຕິດບລັອກເນາະ. ບານຈະອອກບໍ່? ຍັງບໍ່ອອກຂ້າງເນາະ ຖືວ່າຖືກເຄຍອອກມາ. ບານຢູ່ທີ່ອາຊີ ຢູ່ທີ່ມັງກອນ ມັງກອນຍິງໄປລູກນີ້ ໂອ້ ນັກຮັບເຊບໄດ້ເນາະ ຖືກສະກັດອອກດ້ານຂ້າງໄປເນາະ. ເປັນບານໂຍນຂອງ WAG ຖືກເຄຍອອກມາ ແຕ່ວ່າກວຍຍັງຈັບບານໄດ້. ເປັນບານໝາຍເລກ 10 ຕົບໄປລູກນີ້ ຜ່ານເຂົ້າມາ ແຕ່ວ່າກວຍຍັງຈະນຳໄປສະກັດບານອອກດ້ານຫຼັງໄປໄດ້ເນາະ. ເປັນບານເຕະມຸມຂອງ ສປ ຈີນ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 547 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ. ຕອນນີ້ແມ່ນຢູ 9 ແຂ່ງພົບກັບທີມຈາກ ສປ ຈີນເນາະ. ຖ້າວ່າ WG ຊະນະ ກໍຈະເປັນທີໜຶ່ງຂອງສາຍນັ້ນເອງເນາະ ເຊິ່ງຈະເຂົ້າຮອບທີແປດທີມນັ້ນເອງເນາະ. ໂອ້ ຖືວ່າຂ້າມຄານໄປເນາະເຈົ້າ. ບານຢູ່ທີ່ທັນວາ ທັນວາຍ້ອນຕັ້ງໃໝ່ໃຫ້ໄປທີ່ອາຊີ ຍາວຂຶ້ນໄປໃຫ້ທີ່ຟຣີ ລູກນີ້ທັນບໍ່? ຟຣີຍັງທັນຢູ່. ໂອ້ ຖືວ່າຕົບບານຍາວເກີນໄປເນາະ ບານເຂົ້າມືຜູ້ຮັກສາປະຕູ ຫຼິ້ນສັ້ນໃຫ້ໄປທີ່ໝາຍເລກ 11 ເຕະມາລູກນີ້ ໂອ້ ຖືວ່າຍັງບໍ່ໄດ້. ບານຢູ່ທີ່ຄູ່ຕໍ່ສູ້ລູກນີ້ ໄຫຼໄປທີ່ໝາຍເລກ 10. ໂອ້ ຖືວ່າຮັບຊິນດາດເຮົາຈັບໄດ້ຢ່າງງ່າຍດາຍເນາະ ກໍຄືແປັບຊີມີນອນລົງອີກເນາະ. ບານມາທີ່ທັນວາ ຕັ້ງໃໝ່ໄປທີ່ກ້ວຍ ສາດຍາວຂຶ້ນມາຖືກໝາຍເລກ 26 ໃຫ້ໄປທີ່ກອງຫຼັງເນາະ ໃຫ້ໄປທີ່ໝາຍເລກ 17. ບານໃນຍັງທັນບໍ່? ຖືວ່າບໍ່ທັນເນາະ ເປັນບານອອກຂ້າງໄປ ເປັນບານ ໂອ້ ຖືວ່າຕອນນີ້ແມ່ນ WG ຈະມີການປ່ຽນໂຕຜູ້ຫຼິ້ນເນາະ ກໍຄືເອົາໝາຍເລກ 9 ອອກ ເອົາໝາຍເລກ 11 ອອກ. ເອົາເຈົ້າແບັງມາຫຼິ້ນເນາະ ແລ້ວກໍເອົາລັກກີ້ເຂົ້າມາເນາະ ແລ້ວກໍເອົາມັງກອນອອກເນາະ ເອົາທັນວາເຂົ້າມາຫຼິ້ນ. ບານແບັງແລ່ນມາບລັອກລູກນີ້ ໃຫ້ມາທີ່ອາຊີ ອາຊີຍົກຍາວຂຶ້ນໄປໃຫ້ທີ່ທັນວາ ລູກນີ້ທັນບໍ່? ບານລັກກີ້ຍັງໄລ່ຢູ່ ໃຫ້ມາທີ່ແບັງຍາດໄດ້ບໍ່? ຍັງບໍ່ໄດ້ ໃຫ້ມາທີ່ເບີ 11 ໝາຍເລກ 11 ແທງໄປທີ່ກອງໜ້າ ຖືກເຄຍອອກມາ. ບານກຸທຸສູນຍັງເກັບບໍ່ໄດ້ ໃຫ້ໄປທີ່ປີກຂວາ ລູກນີ້ທັນບໍ່? ໝາຍເລກ 10 ຍິງມາລູກນີ້ ໂອ້ ແປັບຊີອອກໄປເນາະ ແຕ່ວ່າຄູ່ຕໍ່ສູ້ຍິງອອກເອງເນາະ. ຖ້າວ່າຊື້ໂກນລູກນີ້ ຂ້າພະເຈົ້າວ່າບໍ່ຍັງແນ່ນອນເນາະ. ບານຢູ່ທີ່ທັນວາ ທັນວາປ່ຽນມາທີ່ເຈົ້າແບັງເນາະ. ເຈົ້າແບັງນີ້ແມ່ນສາຍາແມ່ນນ້ອງໄອ້ບຸ້ຍເນາະ. ບານມາທີ່ອາຊີ ເຄຍລູກນີ້ ໂອ້ ຖືວ່າຍັງຕິດບລັອກຢູ່. ບານຢູ່ທີ່ແບັງແລ້ວ ໂອ້ ຖືວ່າຫຸ່ນສູສີກັນເນາະ ລະຫວ່າງເຈົ້າແບັງກັບໝາຍເລກ 18 ນັ້ນເອງ. ບານຢູ່ທີ່ພີດ ໂອ້ ນາຍຈັບບານລັ່ນເນາະ. ບານຢູ່ທີ່ໝາຍເລກ 10 ລູກນີ້ ແຕ່ວ່ານາຍຍັງຕັດບານໄດ້. ນາຍກະຊາກຂຶ້ນໄປລູກນີ້ ຍັງໄດ້ຢູ່. ນາຍຕົບຂຶ້ນໄປລູກນີ້ ໃຫ້ມາທີ່ໝາຍເລກ 8 ພີດ. ກຳມະການເປົ່າຈົບເວລາໄປແລ້ວ ເຊິ່ງເປັນ WAG ນາຄາ ລຸ້ນອາຍຸບໍ່ເກີນ 9 ປີເນາະ ຖືວ່າເປັນລຸ້ນສືບທອດຂອງລຸ້ນອ້າຍຂອງລຸ້ນ U11 ແລະ ລຸ້ນ U13 ນັ້ນເອງເນາະ ຖືວ່າເປັນເຍົາວະຊົນລາວນັ້ນເອງ ທີ່ວ່າເອົາຊະນະທີມຈາກ ສປ ຈີນ ໄປຢູ່ທີ່ 4 ປະຕູຕໍ່ 1. ຖືວ່າຕອນນີ້ແມ່ນ U9 ເປັນທີໜຶ່ງຂອງສາຍເນາະ ເຊິ່ງຜ່ານເຂົ້າຮອບແປດທີມໄປເປັນທີ່ຮຽບຮ້ອຍແລ້ວ. ສະນັ້ນຂອບໃຈທັງທ່ານຜູ້ຊົມທຸກທ່ານເນາະ ບໍ່ວ່າຈະເປັນທັງພາຍໃນປະເທດ ຫຼືວ່ານອກປະເທດ ຫຼືວ່າຄົນລາວ ຫຼືວ່າຄົນຕ່າງປະເທດທີ່ວ່າເປັນແຟນຄລັບຂອງ WAG ນາຄາກໍດີເນາະ. ຂອບໃຈທຸກທ່ານເນາະ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆເນາະ. ສະນັ້ນເກມໄດ້ຈົບລົງໄປແລ້ວເນາະ. ສ່ວນມື້ອື່ນຕັດຕາລາງເນາະ ຂ້າພະເຈົ້າຈະແຈ້ງອີກເທື່ອໜຶ່ງເນາະ ຫຼືວ່າທີມງານເຮົາຈະແຈ້ງໃນເພຈເນາະ ເພາະວ່າເຂົາເຈົ້າຈະຈັດຕາລາງຂຶ້ນມາເນາະ ແລະ ເຮົາຈະມີການແຂ່ງຂັນຢູ່ທີ່ຮອບແປດທີມນັ້ນເອງເຈົ້າ. ກໍສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 433 ກວ່າຄົນເນາະ. ຂອບໃຈທຸກທ່ານທີ່ເຂົ້າມາຊົມມາເຊຍອີກເທື່ອໜຶ່ງເນາະ. ຖືວ່ານ້ອງໆເຮັດໄດ້ເນາະ ໄດ້ຜ່ານເຂົ້າຮອບແປດທີມໄປເປັນທີ່ຮຽບຮ້ອຍແລ້ວ. ສະນັ້ນເນາະ ຕອນນີ້ແມ່ນນ້ອງໆກຳລັງເກັບເຄື່ອງ ແລ້ວຈະມາຂອບໃຈທາງທ່ານຜູ້ຊົມທຸກທ່ານເນາະ. ລໍຖ້າເບິ່ງນ້ອງໆອີກເດີເຈົ້າ. ນ້ອງໆກຳລັງຈະຍ່າງມາເພື່ອທີ່ຈະຂອບໃຈແຟນບານທຸກທ່ານນັ້ນເອງ. ສ່ວນ U11 ເຮົາແມ່ນຍັງແຂ່ງກັນບໍ່ທັນຈົບເທື່ອເນາະ ເພາະວ່າຂ້າພະເຈົ້າແນມໄປນີ້ແມ່ນເຕະກັນຄົນລະເດີ່ນເນາະ ເພາະວ່າລຸ້ນ U9 ນີ້ແມ່ນເຕະເດີ່ນໜຶ່ງເນາະ ສ່ວນລຸ້ນ U11 ເຮົາຍັງເຕະຢູ່ທີ່ເດີ່ນສີ່ນັ້ນເອງນະເຈົ້າ. ເຈົ້າເນາະ ຕອນນີ້ແມ່ນນ້ອງໆກຳລັງຈະຍ່າງມາຂອບໃຈທາງແຟນບານທຸກທ່ານນັ້ນເອງເນາະ. ພໍ ພໍ ຖອຍໄປອີກ ຖອຍໄປອີກ ຖອຍອອກໄປອີກ ເອົາ ເວົ້າດີໆ ເວົ້າດີໆ. ລັກກີ້ ຢ່າໄປເວົ້າມົ້ວເດ້ ຢ່າເວົ້າມົ້ວ ຢ່າເວົ້າມົ້ວ ບໍ່ເວົ້າມົ້ວ ບໍ່ເວົ້າມົ້ວ. ພວກເຮົາເຮັດໄດ້ແລ້ວເດີ. ເອົາ ໜາວແຮງບໍ່? ໂຄດໜາວເລີຍຕອນນີ້. ບໍ່ອາບນ້ຳແມ່ນບໍ່? ເຂົ້າໜຽວ. ອາບຢູ່ຫວາ? ອາບແລ້ວ. ຫຳບໍ່ໂຫດຫວາ? ເມື່ອກ່ອນຫຳໂຫດບໍ່? ໂຫດແລ້ວ ໂຫດແລ້ວ. ຫຳຜູ້ໃດໃຫຍ່ກວ່າກັນນີ້? ບໍ່ ຊິຮອດແມ່. ເມື່ອກ່ອນເດ້ ເມື່ອກ່ອນເດ້. ຄິດຮອດແມ່ຢູ່ຫວາ? ເວົ້າໄດ້ແມ່. ຄິດຮອດຫວາ? ໄດ້ອາບນ້ຳຢູ່ຫວານີ້? ຮະ? ບໍ່ອາບຕິ? ອາບແຕ່ມານີ້ ຫາກໍອາບສອງມື້ນີ້ຫວາ? ປິດ. ເອັຟຊີເດ້ ນັກຮັບເດ້ ບໍ່ເວົ້າຫວາ? ອີ່ຫຍັງຊິເວົ້າ? ເອົາ ບອກວ່າເງິນບໍ່ພໍຊິຫວາ? ຈະຫາເອົາເງິນມາໃຫ້ແມ່. ແມ່ ເງິນເຮົາເບິດແລ້ວເດີ. ໄປ ໄປ ຍັງບໍ່ຈົບ ໄປ ຍ່າງໄປຕໍ່ໄປ ເບິ່ງຢູ 11 ຕໍ່ວ່າຊິ. ເຈົ້າເນາະ ຕອນນີ້ແມ່ນຢູ 9 ໄດ້ຈົບລົງໄປເປັນທີ່ຮຽບຮ້ອຍເນາະ. ແລ້ວເຮົາກໍຈະໄປເບິ່ງຢູ 11 ເນາະ ວ່າ ເພາະວ່າຢູ 11 ຍັງແຂ່ງຂັນຢູ່ ແຕ່ວ່າບໍ່ທັນຈົບເນາະເຈົ້າ. ຈໍ ນີ້ນະ ເສັ້ນເຫຼືອງເລີຍນະ. ແມ່ນ. ຍັງເຕະກັນຢູ່ຕົວນະ. ເຈົ້າເນາະ ຕອນນີ້ແມ່ນຢູ 11 ເຮົາຍັງແຂ່ງຂັນກັນຢູ່ເນາະ. ເບິ່ງກັນວ່າຂ້າພະເຈົ້າຈະໄປທັນບໍ່ເນາະ ເພື່ອທີ່ຈະໄປໄລ່ຢູ 11 ຕໍ່ເນາະເຈົ້າ. ເພາະຢູ 11 ເຮົາຍັງແຂ່ງຂັນຢູ່. ຖືວ່າບັນຍາກາດຄົນຫຼາຍເນາະເຈົ້າ. ບານຢູ່ທີ່ຜູ້ຮັກສາປະຕູເນາະ. ຈັກປະຕູລະ? ຮະ? ບໍ່ ໄລ່ຕໍ່ໂລດ ບໍ່ເປັນຫຍັງ. 6-0. ອັນ ປິນ ອັນນີ້ຈະມາເອົາຕົວນີ້ເນາະ ຈະເວົ້າໂລດ. ເອົ້າ ມັນຊິເຂົ້າຕົວນັ້ນເດ້ ຊິຈັບ ເອົາມັນໃສ່ຕົວນີ້ໂລດຊະ. ໄດ້ບໍ່? ຮັລໂຫຼ ຕົວນີ້ບໍ່ໄດ້ເດ້ບັດນີ້. ໄດ້ບໍ່? ບໍ່ມີສຽງ. ຮັລໂຫຼ ຮັລໂຫຼ. ສະບາຍດີ ສະບາຍດີເຈົ້າ ບໍ່ໄດ້ຍິນຕິ? ຄິວ ເລື່ອນຕົວນັ້ນເລີຍ ເລື່ອນຕົວນັ້ນເລີຍ ໄປ ໄປ ໄປເປົາ ຕໍ່ໃຫ້ເບວເລີຍບໍ່ນະ ແມ່ນ ມີທ່ານຜູ້ຊົມເນາະ ມາຢູ່ທີ່ຄິວຍິງ ຍິງຍັງໜ້ອຍລະ ທີ່ຄິວອີກເທື່ອໜຶ່ງ ທີ່ອະນຸສັກ ອະນຸສັກ ໂຍກສວຍງາມ ຍິງໄປລູກນີ້ ໂອ້ ຖືວ່າເປັນຈັບເທບດ້ານຫຼັງໄປ ໄປຕອກ ຄັນວ່າເຈົ້າຍິງບານໄປ ໄດ້ຍິນຢູ່ ເຈົ້າຍິງອອກອະ ເສັ້ນເຫຼືອງຍັງຍິງບໍ່ເຂົ້າ ມາສົ່ງພາດນະ ໂຊສອບເສືອຢູ່ ແກເປັນໄຂ້ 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 ໂອ້ ໂອ້ຍ ເປົາ ເອີຍ ເປົາ ໂອ້ຍເນາະ ມຶງຊິເກີດມື້ໃດນີ້ເປົາ ມຶງຈະເກີດເມື່ອໄຫຼ່ ເບວ ເອົາແມ່ເບວ ຈະເກີດ ຈະເກີດ ຄຸມກຳເນີດຊ້ຳ ໂອ້ຍ ແມ່ນຢູ່ ຢູ່ ເຊື່ອ ໄດ້ແລ້ວ ກັດບັນໄດໃຫ້ໄປທີ່ ນະ ດຽວລູກ ດຽວ ດຽວ ຈ່າຍ ສັດຕົວ ເຮີ້ຍ ແພັດ ຍິງແມ່ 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 ປັດແທ້ມັນວ່າ ຍິງບໍ່ໄດ້ ຍິງໄດ້ເຈັດແປດຫົວ ຕອນນີ້ ອີ່ຫຼີ ໜາວ ຂຶ້ນມາ ເອີຍ ບໍ່ລົງ ບໍ່ລົງ ບໍ່ຕ້ອງລົງ ບໍ່ຕ້ອງລົງ ໂອ້ ບານໄປຮອດນະຮັບນະເຈົ້າ ໄດ້ 6 ຕໍ່ 0 ສຳລັບສະກໍຕອນນີ້ແມ່ນຢູ່ທີ່ 6 ປະຕູຕໍ່ 0 ແລ້ວ ທີ່ລຸ້ນອາຍຸ 11 ປີເຮົາຂຶ້ນນຳໄປທີ່ 6 ປະຕູຕໍ່ 0 ນັ້ນເອງ ອີກໜ່ອຍໜຶ່ງແມ່ນຄົນເບິ່ງຫຼາຍ ກາງເດ້ ກາງເດ້ ຕົວນີ້ມັນບໍ່ເຫັນຄອມເມັນເນາະ ຂອງອື່ນນະເຫັນ ຮະ ໄມ່ເຫັນ ແຊກໍໄມ່ໄດ້ ຮູ້ສຶກວ່າຂອງເຂົາເປັນອະໄລ ອັນນີ້ປິດເລີຍກໍໄດ້ ປິດຕົວໃດ ປິດຕົວນີ້ບໍ່ ເອົາຕົວນີ້ຫຼາຍກ່ອນ ປິດຕົວນີ້ ຕົວໜ້ອຍດຽວ ຖ່າຍດ້ວຍນະ ບໍ່ເປັນຫຍັງດອກ ເຈົ້າເນາະ ສະບາຍດີ ຕອນນີ້ມາເບິ່ງເນາະ ມາລຸ້ນກັນວ່າ WG ຈະສາມາດປ້ອງກັນປະຕູຈາກຟຣີຄິກໄລຍະຈະເຈາະນີ້ໄດ້ບໍ່ເນາະ ຫຼືວ່ານອກກອບນັ້ນເອງ ໝາຍເລກ 7 ເບັກແຮມເນາະ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູເປ້ ໂອ້ ຖືວ່າຍັງຍິງເຂົ້າໄປໄດ້ຢູ່ ຖືວ່າເປັນປະຕູຂຶ້ນນຳໄປ ຕີໄຂ່ແຕກມາແລ້ວຢູ່ທີ່ 1 ປະຕູຕໍ່ 6 ນັ້ນເອງເນາະ ມັນມີຕົວຂຶ້ນສະກໍຢູ່ຕົວນີ້ ມາກຽມພ້ອມ ຕົວຂ້າງຫຼັງກຽມພ້ອມເຄຍຕົວ ແມ່ຈັ່ງໃດ ໂທລະສັບແຕ່ລະຄົນ ຍິງຊະໄດ້ປັບອອກມາຢູ່ ມັນຍິງຖືໂຕນະ ມັນບໍ່ຂຶ້ນຄອມເມັນ ເອົາແມ່ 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 ທີ່ກອງກາງລູກນີ້ ຫຼັງເຂົ້າ ອັນນີ້ທີ່ສະປີດ ສາຍຟ້ານະເຈົ້າ ສາຍຟ້າໄປແລ້ວ 4 1 2 1 ໂທລະສັບ ຄິວເດ້ ຄິວເດ້ ແບ່ງໃຫ້ໄປທີ່ສາຍຟ້າລູກນີ້ ຍິງໄປ ໂອ້ຍ ຖືວ່າຈັບຫົວເລີຍເນາະ ເຈັບຫົວບໍ່ ຫຼືວ່າຈັ່ງໃດນະເຈົ້າ ປາດອອກຫຼັງໄປ ເປັນປາດຕັ້ງແຕ່ຂຶ້ນ 2 ຄູ່ຕໍ່ສູ້ ລຸ້ນອ້າຍຄືດົນ ຫາກໍເລີ່ມ ເລີ່ມບໍ່ດົນ ເລີ່ມຫຼັງນ້ອງໜ້ອຍໜຶ່ງ ບານທີ່ສາຍຟ້າອີກເທື່ອໜຶ່ງ ກໍຊິຕົກໄປຕອນຈັກເອົາບານລົງກ່ອນຕົວະ ບານນະ ເປັນບານອອກຂ້າງໄປແລ້ວ ເປັນບານໂຍນຂອງຄູ່ຕໍ່ສູ້ ໄປ ໄປ ດຽວໄປ ຫາມັນກ່ອນ ຫາມັນກ່ອນ ໄປທີ່ແຟງລູກນີ້ ຄິວຢຽບຊົນຄິວ ແຟງໄປທີ່ຄິວ ຖືວ່າກຳມະການຍົກລ້ຳໜ້າ. ເອີຍ ເປັນຫຍັງບໍ່ເບິ່ງກັນວະ ໂອ້ຍເນາະ. ເບິ່ງເດັກນ້ອຍ ໜ້າຈະຜູ້ດຽວໄປສີ່ຫຼືຫ້າ ດຽວຍິງ. ເປີດເຂົ້າມາລູກນີ້ ບານຢູ່ທີ່ອະນຸສັກ ໄລ່ມາທີ່ສາຍຟ້າ ຈີ້ໄປລູກນີ້ ໂອ້ ສາຍຟ້າຍິງໄດ້ອີກແລ້ວ ແຕ່ວ່າຈັ່ງຊີ້ຫວາ ແຕ່ວ່າອອກຫຼັງໄປເນາະເຈົ້າ. ຮະ ໄດ້ສ່ຳນີ້ຫວາເຕະບານ. ບານຮາວາຍັບຂຶ້ນເນາະເຈົ້າ ເປີດຂຶ້ນມາລູກນີ້ ບານຢູ່ທີ່ລູກສິ້ນ ສາຍຟ້າເນາະ ຄູ່ຕໍ່ສູ້ຍັງໄດ້ບານຢູ່. ໂອ້ ການເອົາຂຶ້ນມາລ້ຳໜ້າເນາະເຈົ້າ. ສະພາບບັນຍາກາດຕອນນີ້ແມ່ນໜາວຫຼາຍເນາະເຈົ້າ ເພາະວ່າລົມໜາວ ໜາວໆ ເຢັນໆ ເນາະ. ບານຢູ່ທີ່ໂຟກັສ ມຸງອອກມາ ໃຫ້ໄປທີ່ອະນຸສັກ ແທງມາທີ່ ຄິວ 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 ເອົາ ໂອ້ຍ ຕົບ. ທີ່ຄູ່ຕໍ່ສູ້ ໄດ້ແລ້ວ ກາງໄປ ທີ່ສາຍຟ້າ ລາກໃສ່ແຟງ ໃຫ້ໄປທີ່ແຟງລູກນີ້ ໃຫ້ໄປທີ່ເປົາ. ເອີ ຍິງໄປແລ້ວ ຍິງແລ້ວ ມີປະໂຫຍດຫຍັງເຕະໄປ ຖືວ່າເປັນປະຕູຄືນນຳໄປອີກແລ້ວ ຫຼຸດສອງລູກ ຍິງອອກຂ້າງ 7 ປະຕູຕໍ່ 1 ນັ້ນເອງເນາະເຈົ້າ. ສັ່ນໝົດແລ້ວ. ສຳລັບລຸ້ນນ້ອງມັນຈົບໄປແລ້ວເນາະ ນີ້ແມ່ນລຸ້ນອ້າຍ U11 ເນາະເຈົ້າ. ຖືວ່າ U11 ນີ້ຂຶ້ນນຳໄປແລ້ວຢູ່ທີ່ 7 ປະຕູຕໍ່ 1 ນັ້ນເອງ. ລຸ້ນນ້ອງເຮົາເຮັດປະຕູໄດ້ເທົ່າໃດເນາະ? 4-1 4-1. ບານຢູ່ທີ່ເປົາ ໃຫ້ມາທີ່ອະນຸສັກ ຂຶ້ນໄປທີ່ເປົາອີກເທື່ອໜຶ່ງ. ບານຢູ່ທີ່ຄິວເນາະ ແຟງບໍ່ຟາວ ແຟງ ແຟງເນາະເຈົ້າ. ເປົາເບວເດ້ ເປົາມາທີ່ອະນຸສັກ ຊິງໜຶ່ງສອງລູກນີ້ຍັງບໍ່ວິດເນາະ. ໂອ້ ກຳມະການວ່າເປົ່າຢຸດໄປກ່ອນເນາະ ເພາະວ່າທາງກົງກັນຂ້າມໄດ້ຮັບອາການບາດເຈັບເນາະເຈົ້າ. ເຈັບອີກ ຄົນເປົ່າຫັ້ນເຈັບອີກ ນີ້ເຫັນບໍ່? ແຕ່ກໍສາມາດລຸກຂຶ້ນມາຫຼິ້ນໄດ້ຕໍ່ເນາະ. ບໍ່ເຫັນຊຸມ ຊຸມບໍ່? ອະນຸສັກຍິງໄປລູກນີ້ ໂອ້ໂຫ ຍັງຕິດບລັອກຢູ່ເນາະ ເປັນບານອອກ. ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍ. ຖືວ່າລຸ້ນອ້າຍອາຍຸ 11 ປີຂອງ WG ນາຄາເຮົາ ຊະນະໄປຢູ່ທີ່ 7 ປະຕູຕໍ່ 1 ນັ້ນເອງເນາະ. ຖືວ່າເກມໄດ້ຈົບລົງໄປແລ້ວ. ສະນັ້ນເນາະ ຂອບໃຈອີກເທື່ອໜຶ່ງເນາະ ຂອບໃຈແຟນບານທຸກໆທ່ານ ທີ່ສົ່ງແຮງໃຈແຮງເຊຍມໃຫ້ນ້ອງໆ WG ນາຄາເນາະ ທີ່ສາມາດສູ້ຊົນເນາະ ແລະ ຍາດເອົາໄຊຊະນະເຂົ້າຮອບແປດທີມ ທັງສອງທີມເນາະ ທັງສອງລຸ້ນເນາະເຈົ້າ ທັງລຸ້ນ U9 ແລະ ລຸ້ນ U11 ນັ້ນເອງ. ເຊິ່ງເປັນທີໜຶ່ງຂອງສາຍທັງສອງລຸ້ນເນາະ. ຄົນຄຶດນະ ທັນວ່ານະ ລູກບີບນະ ລູກລໍ້ຫັ້ນນະ ລໍ້ໃຫ້ມັນອອກຊ້າຍເນາະ ມັນອອກຊ້າຍແລ້ວມັນຍ້ອນໃຫ້ກັນທັບ ກັນທັບແລ້ວເຕະແປັດ ແປັດແລ້ວກັນວ່າແລ່ນອັດເນາະ ເສັ້ນເຫຼືອງນີ້ນະ ເສັ້ນໃນນີ້ນະ ໂອ້ ບໍ່ເຮັດຫຍັງ ກັນທັບຖອຍເຂົ້າ ອັນນີ້ມັນບໍ່ຂຶ້ນໄມນະເນາະ. ຮະ? ອັນນີ້ນະ ເປັນຫຍັງ? ບໍ່ຂຶ້ນກາໄມ ໄມອີກອັນນະ. ກົດແລ້ວເປັນແນວໃດ? ລອງກົດ ຍິງອອກເສົາເດີ ຜູ້ໃດຍິງນະ. ມັນຢູ່ຜິດນະ ມັນຍິງອອກ. ແຕ່ລະອັນບໍ່ຄືກັນ. ພວກອັນນີ້ຕີພວກແກ. ເອົາໂທລະສັບມັນໄລ່ບໍ່ໄດ້ຫວາ? ຮະ? ຕົວນັ້ນນະ ມັນ ດັບ. ແບັດເບິດ. ຮະ? ແບັດເບິດ. ເນັດກະໝົດ. ເອົ້າຫວາ? ແມ່ນ. ເອົ້າ ຄືວ່າບໍ່ໄດ້ເຮັດຫຍັງເດ? ໃຜ? ເອົ້າ ເນັດໃຜເບິດ? ຮະ? ເນັດໃຜເບິດ? ເອົ້າ ຄືວ່າເອົາຊິມໃໝ່ເບິດ. ຄືບໍ່ປິດໄລ່ຕົວນີ້? ປິດແລ້ວເຫລອ? ປິດເລີຍ.